ໂອ້ ໄປລະຕິ? ໄກບໍ່ໄປນີ້ນະ? ໄກ ໄກອະ. ໄປກິນເຫຼົ້າ. ຢາກໄປຢູ່ ແຕ່ຢ້ານມືດກ່ອນ. ໄປກິນເຫຼົ້າໃຫ້ລາວໄປຖ່າຍຢູ່ພຸ້ນໄປ. ກິນເຫຼົ້າໃຫ້ນຳກັນໄປ. ຊິລອງໄປເບິ່ງ. ໄປ. ນີ້ ສາວບານລຸກມາແຕ່ໄຮ່ແຕ່ສວນລະ. ໂອ້ ມັນຜູ້ສາວບໍ່ນີ້? ໂອ້ ໄຕ່ຕາລົດໄຕ່ສວຍແທ້. ສາວບານລຸກມາແຕ່ໄຮ່ແຕ່ສວນ. ປາໂທ້ ໄປເບິ່ງກັນ. ກົງລົດຄືວ່າໃສ່ໂສ້ ທາງເປື້ອນຫຼາຍບໍ່? ໂອ້ ໂຄດເປື້ອນ. ປາໂທ້ ເບິ່ງໂສ້ລົດ ເບິ່ງລໍ້ລົດ ໃສ່ໂສ້ເລີຍເນາະ. ບໍ່ໃສ່ໂສ້ໄປບໍ່ໄດ້ເລີຍເນາະ. ອັນນີ້ກໍແມ່ນເສັ້ນທາງໄປໄຮ່ໄປສວນເນາະ. ດຽວຍ່າງໄປເບິ່ງນຳກັນເລີຍ. ໂອ້ ນີ້ກໍແມ່ນເລົ້າເຂົ້າ. ມາເບິ່ງບ່ອນ. ໂອ້ ນີ້ແມ່ນໂຮງສີເຂົ້າເດ້ນີ້. ດຽວພາມາເບິ່ງເນາະ. ອັນນີ້ຈະແມ່ນໂຮງສີເຂົ້າ ແຕ່ວ່າບໍ່ໄດ້ໃຊ້ໄຟຟ້າ ຈະມີຈັກເນາະ ຕິດຈັກເອົາ ແກງໆເອົາ ຕິດຈັກເອົາເນາະ ໄວ້ສຳລັບສີເຂົ້າ. ທາງດ້ານນີ້ກໍແມ່ນຄອກໝູເນາະ ຄອກໝູ ລ້ຽງໝູ ລ້ຽງແບ້ ລ້ຽງສັດ. ບັນຍາກາດດີຫຼາຍເນາະ ຢູ່ໃນນີ້. ນີ້ກໍແມ່ນຄອກໝູເນາະ. ເບິ່ງຕອນບ່າວຫຼັງມາຄັ້ງແລກນີ້ ຄິດວ່າຢູ່ນີ້ແມ່ນອັນບ້ານຄົນ ທີ່ຈິງບໍ່ແມ່ນເນາະ ແມ່ນສະໜາມ ເປັນສະໜາມ ເປັນບ່ອນທີ່ຊາວບ້ານພາກັນມາລວມຕົວກັນ ແຕ່ງຕູບແຕ່ງເຮືອນຢູ່ນີ້ ອາໄສຢູ່ນີ້ເພື່ອໃນການລ້ຽງສັດ ປູກພືດລ້ຽງສັດໄປໄຮ່ໄປສວນນະເນາະ. ມີເລົ້າເຂົ້າ. ເສັ້ນທາງນີ້ເປັນເສັ້ນທາງໄປໄຮ່ເນາະ. ຊາວບ້ານກໍພາກັນມາແບບໃຊ້ຊີວິດແບບຫາຢູ່ຫາກິນຕາມທຳມະຊາດຫັ້ນນະ. ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງແບ້ ລ້ຽງງົວ ລ້ຽງຄວາຍເນາະ. ປູກເຂົ້າ ປູກສາລີ. ນີ້ກໍເປັນວິຖີຊີວິດຂອງຊາວບ້ານຢູ່ເຂດປ່າ ເຂດດອຍ ເຂດຊົນນະບົດ ເຂດນອກເມືອງເນາະ. ກໍຈະມີຄວາມແຕກຕ່າງກັບຊີວິດຂອງຄົນໃນເມືອງ. ຊີວິດຄົນໃນເມືອງກໍເຮັດວຽກເນາະ ໄປຫ້ອງການບໍ ເຮັດວຽກໃນຫ້ອງແອເຢັນໆເນາະ. ແຕ່ວ່າກໍມີຂໍ້ດີແລ້ວກໍຂໍ້ເສຍແຕກຕ່າງກັນໄປ. ເຊິ່ງວ່າການໃຊ້ຊີວິດຢູ່ເຂດປ່າເຂດດອຍນີ້ກໍຈະມີຂໍ້ດີຢູ່ທີ່ວ່າແບບເຮົາອາໄສຢູ່ແບບສະບາຍໃຈ ມັນບໍ່ແອອັດ ບໍ່ວຸ່ນວາຍຄືສັງຄົມໃນເມືອງເນາະ. ຫາຢູ່ຫາກິນຕາມທຳມະຊາດ ຢູ່ຕາມປ່າຕາມດອຍແບບນີ້ນະ. ແຕ່ວ່າກໍເລື່ອງເສັ້ນທາງກໍຈະລຳບາກໜ້ອຍໜຶ່ງເນາະ ເພາະວ່າຢູ່ນອກຕົວເມືອງນະ. ລະດູຝົນນີ້ການໄປມາຫາສູ່ກັນຈະລຳບາກ. ເອີຍ ສາວບານໄປໄຮ່ໄປສວນ. ໂອ້ ໄດ້ຟືນຫຼາຍເນາະ. ເມື່ອກີ້ລາວເຫັນບ່າວຫຼັງ ລາວຕົກໃຈ ລາວນະອາຍ. ກໍປະມານນີ້ເນາະ ການໃຊ້ຊີວິດການເປັນຢູ່. ດຽວໄປເບິ່ງທາງນີ້ໜ້ອຍໜຶ່ງ ໄປເບິ່ງທາງດ້ານນີ້ໜ້ອຍໜຶ່ງ ແລ້ວກໍບ່າວຫຼັງຈະພາໄປເບິ່ງທາງດ້ານໃນນະ ໄປເບິ່ງບໍລິເວນທາງດ້ານໃນວ່າເປັນຈັ່ງໃດ. ເບິ່ງ ປາໂທ້ ນີ້ຈະເປັນໄຮ່ເຂົ້າ. ໂອ້ ນີ້ ດຽວພາໄປເບິ່ງທາງດ້ານນີ້ກ່ອນນະ. ເຫັນບໍ່ ໝູ່ບ້ານນັ້ນ ມີໝູ່ບ້ານໜຶ່ງເນາະ. ວ້າ ໝູ່ບ້ານນັ້ນກວ້າງແທ້ກວ້າງວ່າເດ້. ເບິ່ງທີ່ນີ້ຄືມໍ່ໆເນາະ ແຕ່ວ່າທີ່ຈິງຢູ່ໄກເດ້. ໝູ່ບ້ານນັ້ນນີ້ຮອດຊາຍແດນເມືອງນາແລແລ້ວເນາະ. ໂອ້ ແຕ່ບ່າວຫຼັງວ່າຈະໄປ ໜ້າຈະທັນບໍ່ມື້ນີ້ນີ້. ເປັນເວລາ 4 ໂມງລະ. ຖ້າໄປນີ້ຕ້ອງໄດ້ນອນຄືນໜຶ່ງ. ຢູ່ແຖວໝູ່ບ້ານດ້ານລຸ່ມມັນຈະມີບ້ານພັກເນາະ. ບ້ານພັກນີ້ຄືນໜຶ່ງນີ້ 100,000 ກີບ. ບ່າວຫຼັງເຄີຍໄປພັກເທື່ອໜຶ່ງແລ້ວ. ໂອ້ ນີ້ໄຮ່ເຂົ້ານະ ເປັນໄຮ່ເຂົ້າ. ປາດອກຂຽວງາມຂະໜາດເນາະ ໄຮ່ເຂົ້ານີ້. ເບິ່ງ ເຂົ້າເລີ່ມໃຫຍ່ລະ. ໂອ້ ສາວບານໄປໄຮ່ໄປສວນມາ ສະບາຍເລີ. ລຸກມາແຕ່ໄຮ່ແຕ່ສວນມາເນາະ. ໂອ້ ເສັ້ນທາງເປັນເສັ້ນທາງໄປໄຮ່ໄປສວນ ລົດແຕັກໆໜ້າຈະໄປໄດ້ຢູ່. ໄກບໍ່ໄຮ່ນີ້? ໄກອະ. ຄືບໍ່ເອົາລົດຈັກໄປ? ໄປບໍ່ໄດ້ບໍ່ ລົດຈັກນີ້ໄດ້ບໍ່? ໄດ້ ໄດ້ ໄປຮອດໄດ້. ວ່າຢາກເອົາລົດຈັກຂີ່ໄປໄຮ່ໄປສວນເຂົາເຈົ້າ. ໄປຮອດພຸ້ນຮອດ ມັນມີຂີ້ຕົມຫຼາຍໂພດນະ. ໄປຫາກໄດ້ເນາະ ແຕ່ລຳບາກເນາະ. ໄປຫາກໄດ້ ຂີ້ຕົມບາງທີກໍຮອດພີ້ມີບວກເດ້. ໄປມື້ນີ້ບໍ່ທັນລະບໍ່ ໄປມື້ນີ້? ອັນລູກຊິໄປນີ້ ນັ້ນແຫຼະ. ໄປແຕ່ນີ້ຢູ່ຫັ້ນນີ້ ມໍ່ຫັ້ນ ມໍ່ເດ້ຕິ. ມໍ່ ເອົາລົດຈັກໄປກໍໄດ້. ເດັກນ້ອຍເຂົາ ລູກເຂົາກໍຂີ່ໄປ. ຢ້ານມັນຊິມືດຊິຄ່ຳ ຢ້ານຝົນຕົກ. ບໍ່ເປັນຫຍັງ ເປັນຫຍັງເນາະ ຊິໄປກວດກາເບິ່ງກວດກາແຕ່ເດ້ ຢາກໄປເບິ່ງໄຮ່ເບິ່ງສວນ ແຕ່ແທ້ໄປ ໝໍ່ໆເດ້ເນາະ ຂ້າມນີ້ກໍຮອດແລ້ວ ທາງດີແບບນີ້ໄປເນາະ ມີພວກ ມີພວກຮອດນີ້ ລອງເບິ່ງ ໄປແຕ່ລົດນະ ບໍ່ເປັນຫຍັງ ພໍ່ເຖົ້າກໍຢູ່ນີ້ຕິ ຢູ່ສະໜາມນີ້ຕິ ຢູ່ສະໜາມນີ້ ເຫັນພໍ່ເຖົ້າລາວຢູ່ສະໜາມຢູ່ນີ້ເນາະ ເຖົ້າລຸກມາແຕ່ໄຮ່ແຕ່ສວນ ໂອເຄນະ ດຽວຈະພາໄປເບິ່ງທາງດ້ານໃນຫັ້ນເນາະ ເບິ່ງສະໜາມ ບ່ອນລ້ຽງສັດ ລ້ຽງງົວ ລ້ຽງຄວາຍ ລ້ຽງແບ້ ລ້ຽງຫຼາຍແບບເນາະ ໂອ້ ມື້ນີ້ບ່າວຫຼັງກໍດີໃຈເດ້ ເພາະວ່າບໍ່ໄດ້ມາຫຼາຍເດືອນເນາະ ຢູ່ໃນເມືອງກັບຢູ່ເຂດນອກນີ້ຕ່າງກັນເນາະ ຕ່າງ ຢູ່ນີ້ສະບາຍໃຈເນາະ ເຂດຊົນນະບົດເນາະ ແຕ່ບ້ານໃຫຍ່ກໍຢູ່ນ້ຳໂກມ ບ້ານໃຫຍ່ ບ້ານນ້ຳໂກມ ບ້ານ ບ້ານພະລາດ ພະລາດ ມື້ວານຂ້ອຍກໍໄປ ໄປຖ່າຍວິດີໂອຢູ່ຫັ້ນແຫຼະ ເຫັນພໍ່ເຖົ້າລາວໄປໄຮ່ໄປສວນມາ ເຮັດໄຮ່ເຂົ້າເດ້ ເຮັດໄຮ່ເຂົ້າ ເຮັດຫຼາຍບໍ່ໄຮ່ເຂົ້າພໍ່ເຖົ້າ? ສອງບ່ອນ ສາມບ່ອນ ສອງສາມບ່ອນ ເຂົ້າເມັດນ້ອຍ ເຂົ້າເມັດໃຫຍ່ຫັ້ນ ສອງບ່ອນ ເຂົ້າເມັດໃຫຍ່ຫັ້ນ ນີ້ມີແຕ່ປ່ອຍໝູປ່ອຍແບ້ແຖບນີ້ ລ້ຽງແບບທຳມະຊາດເລີຍເນາະ ທຳມະຊາດ ດຽວພາໄປເບິ່ງໄປທ່ຽວໄປຊົມນຳກັນເລີຍ ນີ້ ອັນນີ້ກໍແມ່ນຄອກໄກ່ ຄອກໄກ່ ເຮັດນ້ອຍເລີຍເນາະ ຫຼາຍຄອບຄົວເນາະຢູ່ນີ້ເນາະ ເກັບພາບ ມາທ່ຽວມາຊົມນີ້ແຫຼະ ໂອ້ ວ່າຊິເອົາລົດຈັກຂີ່ເຂົ້າໄປໄຮ່ເຂົາເຈົ້ານະ ຊິລອງໄປເບິ່ງບໍ່ເນາະ ວ່າຢູ່ໄກບໍ່ ລອງໄປ ບໍ່ເຄີຍໄປຈັກເທື່ອບ່າວຫຼັງນະ ມາເປັນຄັ້ງແລກທີ່ວ່າຈະລອງໄປຄັ້ງແລກເບິ່ງ ໄປໄຮ່ໄປສວນນີ້ ແຕ່ວ່າດຽວຈະເກັບພາບຢູ່ໃນບ້ານ ໃນເຂດສະໜາມນີ້ກ່ອນ ຖ້າວ່າຄ່ຳມືດກ່ອນກໍຈະກັບບ້ານກ່ອນເນາະ ດຽວມາສຸດໜ້າຄ່ອຍໄປຖ່າຍຕື່ມອີກ. ຕອນນີ້ກໍກັບເຂົ້າມາໃນສະໜາມນີ້ລະ ໂອ້ ຊາວບ້ານນີ້ ມາຕອນແລງນີ້ໄມ່ເຫັນຊາວບ້ານນະ ເຫັນບໍ່ ຊາວບ້ານລຸກມາແຕ່ໄຮ່ແຕ່ສວນ ຕອນສວຍນີ້ມາບໍ່ເຫັນຄົນແລ້ວ ຕອນສວຍນີ້ ອໍ ອັນນີ້ໝາກຫຸ່ງຕິ ເຮັດຕຳສົ້ມບໍ່? ດຽວໝາກຫຸ່ງໄປຕຳຢູ່ອັນໄຮ່ ໄປຕຳຢູ່ໄຮ່ຕິ ປີນຂຶ້ນເບິ່ງດູໄດ້ບໍ່? ບໍ່ໄດ້ ດຽວໃຫ້ແມ່ນເອົາເນາະ ປີນຢ້ານຕົ້ນໝາກອັນຫຸ່ງຫັກເນາະ ພາສາໄທເອີ້ນມະລະກໍເດ້ນີ້ ພາສາລາວເອີ້ນໝາກຫຸ່ງ ໂອ້ ບັນຍາກາດດີເນາະ ຢູ່ໃນນີ້ ຢູ່ໃນເຂດສະໜາມ ເບິ່ງໝາກຫຸ່ງ ປ້າ ຫຼາຍຂະໜາດ ປູກພືດລ້ຽງສັດນະ ຫາຢູ່ຫາກິນຕາມທຳມະຊາດ ໃຊ້ຊີວິດແບບງ່າຍໆເນາະ ຫາຢູ່ຫາກິນງ່າຍໆ ບໍ່ມີຄວາມວຸ່ນວາຍຄືຢູ່ໃນເມືອງ ມັນກໍຈະມີຂໍ້ດີຂໍ້ເສຍແຕກຕ່າງກັນໄປນະ ຢູ່ໃນເມືອງກັບຢູ່ເຂດນອກນະ ຢູ່ໃນເມືອງນີ້ກໍສະດວກສະບາຍໃນການຊື້ຢູ່ຊື້ກິນ ແບບເວລາເຈັບລາເປັນໄປໂຮງໝໍກໍຈະສະດວກສະບາຍ ແຕ່ວ່າຢູ່ເຂດດອຍນີ້ ເວລາເຈັບເປັນນີ້ມັນຈະລຳບາກເລື່ອງເສັ້ນທາງນະ ເພາະວ່າກ່ອນຈະຂີ່ລົດເຂົ້າໄປຮອດຕົວເມືອງກໍ ໂອ້ ເສັ້ນທາງບາງບ່ອນກໍຈະລຳບາກ ແຕ່ກໍບໍ່ໄດ້ໝາຍຄວາມວ່າຈະລຳບາກໝົດທຸກບ່ອນ ມັນຈະມີບ່ອນດີແດ່ ແລ້ວກໍບ່ອນບໍ່ດີແດ່ເນາະ ເອົາໝາກຫຸ່ງໄດ້ແລ້ວເນາະ ແມ່ນຜູ້ສາວບໍ່ ຫຼືແຕ່ງງານແລ້ວຜູ້ນັ້ນນະ? ມີລູກ ມີລູກແລ້ວເນາະ ລາວເອົາໝາກຫຸ່ງໄປໄຮ່ແລ້ວຕິ? ຄົນດຽວ ລາວຢູ່ລ່ອງແຄນ ລ່ອງແຄນແລ້ວເນາະ ບັນຍາກາດຕອນແລງເນາະ ແຕ່ກໍຍັງດີທີ່ໄຟຟ້າມາຮອດມາເຖິງແລ້ວ ຍ່າງທ່ຽວຊົມໄປນຳກັນເນາະ ນີ້ ເຂົາເຈົ້າກໍຈະເອົາຄຸເອົາອ່າງມາໂຕ່ງຢູ່ສັງກະສີເນາະ ເວລາຝົນຕົກກໍຈະເປັນ ນ້ຳຝົນກໍຈະຍ້ອຍລົງມາໃສ່ ຈະແມ່ນເລົ້າເຂົ້າ ໂອ້ ເຂົາເຈົ້າລ້ຽງໝູນີ້ຫຼາຍເປັນພິເສດເລີຍຢູ່ນີ້. ນີ້ເປັນໄຮ່ເລົ້າເນາະ. ໂອ້ ໄປແລ້ວຕິ? ໄກບໍ່? ໄກບໍ່ໄປນີ້ນະ? ໄກ ໄກອະ ໄປກິນເຫຼົ້າ ຢາກໄປຢູ່ ແຕ່ຢ້ານມືດກ່ອນ ໄປກິນເຫຼົ້າໃຫ້ລາວໄປຖ່າຍຢູ່ພຸ້ນໄປ ແທ້ ກິນເຫຼົ້າໃຫ້ນຳກັນໄປ ຊິລອງໄປເບິ່ງ ໄປ ເອົາລົດໄປ ໂດຍ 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 ເພິ່ນໄປໄຮ່ໄປສວນເພິ່ນ ເຂົາເຈົ້າກິນເຫຼົ້າໄຮ່ ເຫຼົ້າໄຮ່ເນາະ ຢູ່ໄຮ່ເຂົ້າ ຢາກໄປຢູ່ ແຕ່ວ່າຢ້ານຝົນຕົກນີ້ເບິ່ງເນາະ ຟ້າມືດ ຢ້ານຝົນຕົກແລ້ວຕອນນີ້. ໂອ້. ອ້ ລ້ຽງເປັດລ້ຽງໄກ່ຫຼາຍແທ້. ຍັງບໍ່ໄປເທື່ອແຫຼະມື້ນີ້ນະ. ຢ້ານຝົນຕົກ. ບັນຍາກາດດີເນາະ ເບິ່ງ ລ້ຽງເປັດລ້ຽງໄກ່ບັກຫຼາຍໆ ມາທາງດ້ານນີ້ຕື່ມເນາະ. ບ່າວຫຼັງນີ້ມັກແບບນີ້ ມັກຢູ່ແບບນີ້. ຖ້າວ່າເລື່ອງເສັ້ນທາງລົດດີນີ້ ບ່າວຫຼັງແຮ່ງມັກຢູ່ເນາະ. ນີ້ກໍແມ່ນພາບບັນຍາກາດຢູ່ບໍລິເວນຢູ່ໃນສະໜາມລ້ຽງສັດຂອງຊາວບ້ານເນາະ ທີ່ວ່າມີຫຼາຍຄອບຄົວມາແຕ່ງຕູບແຕ່ງເຮືອນຢູ່ນີ້ ເພື່ອໃນການປູກພືດລ້ຽງສັດໄປໄຮ່ໄປສວນມາ. ເພາະວ່າຖ້າບໍ່ມາແຕ່ງຢູ່ນີ້ນະ ເວລາລຸກຈາກໄຮ່ຈາກສວນໄປບ້ານກໍຈະຢູ່ໄກເນາະ ເພາະວ່າບ້ານເຂົາເຈົ້າຈະຢູ່ໄກໄຮ່ໄກສວນ. ເຂົາເຈົ້າກໍເລີຍວ່າມາແຕ່ງສະໜາມຢູ່ນີ້ ມີຫຼາຍຄອບຄົວເນາະ ທີ່ວ່າມາແຕ່ງສະໜາມຢູ່ນີ້ ອາໄສຢູ່ນຳກັນ ມາລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງງົວ ລ້ຽງຄວາຍ ແລ້ວກໍເຮັດໄຮ່ເຂົ້າເນາະ. ກໍປະມານນີ້ ຢູ່ໃນເຂດນີ້ກໍຄືທີ່ບ່າວຫຼັງໄດ້ພາພໍ່ແມ່ພີ່ນ້ອງທ່ຽວຊົມໄປນຳກັນເນາະ ກໍເປັນປະມານນີ້ເນາະ ການໃຊ້ຊີວິດການເປັນຢູ່ ສະຖານທີ່ລ້ຽງສັດກໍປະມານນີ້ ເປັນສະໜາມເນາະ. ດຽວມາຮອດໃນຄລິບນີ້ກໍຈະຂໍຕົວຈົບຄລິບພຽງເທົ່ານີ້ເນາະ. ດຽວຄລິບຕໍ່ໄປຈະໄປຖ່າຍຄລິບຢູ່ໃສ ກະຖ້າເບິ່ງຄລິບຕໍ່ໄປຂອງບ່າວຫຼັງວ່າຈະພາພໍ່ແມ່ພີ່ນ້ອງໄປທ່ຽວໄປຊົມ ໄປຂຶ້ນດອຍຢູ່ເຂດໃດ ກະມີແຕ່ລໍເບິ່ງຄລິບຕໍ່ໄປ.